ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບສູ່ຊ່ອງອາຄານ້ອຍ. ວັນນີ້ບັນຍາກາດຍາມແລງໆເນາະ, ພະອາທິດກຳລັງຈະຕົກດິນ ແລ້ວກໍຟັງສຽງນົກສຽງໄກ່ເນາະ ຕາມໝູ່ບ້ານນີ້ ບວກກັບທຳມະຊາດຍາມແລງເນາະ, ສຽງນົກສຽງໜູທີ່ກຳລັງຈະເຂົ້ານອນເນາະ ໃນຊ່ວງເວລາ 5 ໂມງ 6 ໂມງແລງແບບນີ້ເນາະ. ຮູ້ສຶກວ່າບັນຍາກາດວັນນີ້ເນາະ ງຽບເຫງົາອີ່ຫຼີ ຢ່າງທີ່ທຸກຄົນໄດ້ຊາບກັນເນາະ, ຄືເປັນການສູນເສຍຄັ້ງຍິ່ງໃຫຍ່ໃນຊີວິດຂອງຂ້ອຍເນາະ ກໍຄືໄດ້ເສຍພໍ່ໄປເນາະ, ພໍ່ເພິ່ນໄດ້ເສຍໄປຊ່ວງວັນທີ 5 ນີ້ເນາະ, ຜ່ານໄປປະມານ 6-7 ວັນເນາະ. ຮູ້ສຶກວ່າບ້ານກໍງຽບ ຈະງຽບໆ ເຫງົາໆ ນິດໜຶ່ງເນາະ, ແລ້ວກໍຫ່າງຫາຍໄປນານ ບໍ່ໄດ້ຖ່າຍຄລິບເລີຍນີ້ເນາະ. ມື້ນີ້ວ່າຖືໂອກາດເນາະ ເພາະວ່າຊ່ວງນີ້ກໍຢູ່ແຕ່ບ້ານ ບໍ່ໄດ້ອອກໄປໃສເນາະ, ຢູ່ແຕ່ບ້ານປະມານ 13 ວັນ ເຖິງຈະອອກໄປຂ້າງນອກໄດ້ ເພາະວ່າຊ່ວງນີ້ເປັນ ຖືວ່າຄະລຳຕາມຮີດຄອງປະເພນີຂອງຊາວອາຄາເນາະ. ຄືຊິອອກກ້ອງກໍບໍ່ຄ່ອຍໄດ້ ເພາະວ່າໜ້າຊົມໄປຫຼາຍເນາະ ຊ່ວງນີ້ເນາະ ຄິດຫຼາຍ. ແລ້ວກໍຖືໂອກາດນີ້ເນາະ ຂໍຂອບຄຸນ ແລ້ວກໍຂໍຂອບໃຈທຸກໆຄົນ FC ທຸກຄົນທີ່ສົ່ງກຳລັງໃຈມາເນາະ, ບໍ່ວ່າທາງເຟສບຸກ ບໍ່ວ່າທາງຢູທູບເນາະ ຫຼາຍໆຊ່ອງທາງເນາະ. ຂອບໃຈ ຂອບໃຈຈາກໃຈເນາະ. ນີ້ບັນຍາກາດຍາມແລງໃນໝູ່ບ້ານເນາະ. ມື້ນີ້ບ້ານຂ້ອຍຈະຮູ້ສຶກວ່າ ຢ່າງທີ່ບອກໄປເນາະ ຈະງຽບໆ ເຫງົາໆ ເພາະວ່າໄດ້ເສຍນີ້ແຫຼະ ຫົວໜ້າຄອບຄົວເນາະ ພໍ່ອັນເປັນສຸດທີ່ຮັກຂອງເຮົາເນາະ ໄປເນາະ. ແຕ່ວ່າຄົນຢູ່ຕ້ອງສູ້ຕໍ່ໄປຫັ້ນແຫຼະ, ມັນເປັນສັດຈະທຳຂອງຊີວິດເນາະ, ເກີດແກ່ເຈັບຕາຍເປັນເລື່ອງທຳມະດາ. ແລ້ວກໍຂ້ອຍກໍໄດ້ເຮັດໜ້າທີ່ຂອງລູກເນາະ ດີທີ່ສຸດແລ້ວເນາະ, ຄືພະຍາຍາມພາເພິ່ນໄປຮັກສາ ໄປໂຮງໝໍແບບຊີ້ນະ, ແຕ່ກໍມັນກໍບໍ່ດີສຸດຄວາມສາມາດແລ້ວ ເພາະວ່າໝໍກໍບໍ່ສາມາດຊ່ວຍໄດ້ເນາະ, ເພາະວ່າມັນເປັນມະເຮັງລຳໄສ້ໄລຍະສຸດທ້າຍແລ້ວເນາະ. ເພາະສະນັ້ນຕ້ອງທຳໃຈຫັ້ນນະ, ທຳໃຈໄວ້ແຕ່ດົນແລ້ວແຫຼະ. ແຕ່ກໍເນາະ ມັນເປັນການສູນເສຍແບບເຮົາບໍ່ເຄີຍມີແບບນີ້ມາກ່ອນຫັ້ນນະ, ແລ້ວກໍຮູ້ສຶກວ່າການຈະທຳໃຈມັນກໍຈະຍາກນິດໜຶ່ງຫັ້ນແຫຼະ, ແຕ່ກໍຕ້ອງພະຍາຍາມເນາະທຸກຄົນ. ນີ້ບັນຍາກາດບ້ານໆ ຈາກທີ່ເຄີຍມີໝູຢູ່ຄອກໜຶ່ງຫົກຕົວເນາະ, ຍັງເຫຼືອຕົວດຽວ. ຄືເຮົາຂ້າໝູໃສ່ໃນພິທີຂອງພໍ່ເນາະ, ມັນຈະມີພິທີກຳຕ່າງໆແບບອາຄາຫັ້ນນະ, ໄດ້ໃຊ້ໝູຫຼາຍ ໄດ້ໃຊ້ໝູ ໄດ້ໃຊ້ໄກ່ເນາະ, ຍັງເຫຼືອຕົວດຽວ. ເມື່ອກ່ອນຄືເຕັມຄອກນີ້. ນີ້ເປັນພີ່ສາວເນາະ ກຳລັງໃຫ້ອາຫານໄກ່ ເປັນເສດເຫຼືອ ເປັນເຂົ້າເສດເຫຼືອຈາກງານພໍ່ ກໍໃຫ້ກິນແບບນີ້. ຄືຕໍ່ໄປເນາະ ຈະພະຍາຍາມຖ່າຍຄລິບເນາະ ຊິໃຫ້ທຸກຄົນໄດ້ເບິ່ງກັນ ຫຼັງຈາກທີ່ເຮົາຫ່າງຫາຍໄປນານໆ ບໍ່ຕ່ຳກວ່າ 2 ອາທິດ. ຕອນນີ້ກິນເນື້ອສັດປ່າ ເນື້ອເປັດ ເນື້ອໄກ່ແບບນີ້ບໍ່ໄດ້ເລີຍ ຈົນກວ່ານັ້ນຊິໝົດກຳນົດເນາະ, ຄືເຂົາກຳນົດໃຫ້ 13 ວັນ. ມັນຈະມີຕາມຮີດຄອງຂອງອາຄາ ແບບອາຄາດັ້ງເດີມເລີຍ ຕ້ອງຄະລຳ ຫຼັງຈາກທີ່ໄປຝັງ ໄປສົງສາການພໍ່ກັບມາແລ້ວ ແລ້ວກໍຄະລຳ 13 ວັນ ຈຶ່ງຈະກິນໄດ້. ແລ້ວກໍເຮົາຈະເອົາຕົວນີ້ລົງເນາະ. ອັນນີ້ກໍມັນເປັນອີກແບບໜຶ່ງຂອງ ມັນເປັນອີກພິທີກຳອັນໜຶ່ງ. ຫຼັງຈາກທີ່ໄປສົງສາການພໍ່ແລ້ວ ແລ້ວກໍຈະເອົາຕົວນີ້ຫ້ອຍໄວ້ ບໍ່ດີໄປແຕະຕ້ອງມັນ. ແລ້ວກໍເຖິງວັນແລ້ວກໍເຮົາຈະຂ້າໝູອີກຕົວໜຶ່ງເພື່ອອັນນັ້ນເນາະ. ບໍ່ຮູ້ເຂົາເອີ້ນແບບໃດ ບໍ່ຄືກັນ. ຫຼັງຈາກທີ່ຮອດ 13 ວັນແລ້ວກໍເຮົາຈະຂ້າໝູອີກຕົວ ຈຶ່ງຈະເອົາຕົວນີ້ລົງໄດ້. ຕົວນີ້ຈະເປັນໝວກ ໝວກແບບຂອງຄົນບູຮານ ເວລາຄົນເສຍຊີວິດເນາະ ຈະໃສ່ຕົວນີ້ ແລ້ວກໍຕົວນີ້ເນາະ ຕັ້ງນັ່ງ ຕັ້ງໄວ້ ເກົ້າອີ້ໄວ້ ເກົ້າອີ້. ນີ້ແຫຼະ ຖ່າຍໃຫ້ທຸກຄົນໄດ້ເຫັນວິຖີຊີວິດບ້ານໆ ຍາມແລງໃນໝູ່ບ້ານຂອງອາຄາ. ຈະມີຈານດາວທຽມ ເປັນອີກຊ່ອງທາງໜຶ່ງທີ່ການຮັບຮູ້ ຫຼືວ່າຂໍ້ມູນຂ່າວສານຜ່ານໂຕນີ້ເນາະ. ເຖິງເຮົາຈະຢູ່ບ້ານນອກບ້ານນາ ແຕ່ວ່າສາມາດຮັບຂໍ້ມູນຂ່າວສານຜ່ານຈານດາວທຽມ ຜ່ານທີວີໄດ້. ຄືຫວັງວ່າທຸກຄົນເນາະ ຊິເຂົ້າໃຈເຖິງອາລົມແບບນີ້ ຄືເຮົາຢູ່ແຕ່ບ້ານມານານ ເປັນເດືອນລະ ບໍ່ໄດ້ອອກໄປໃສ ແລ້ວກໍເບລີໆຫັ້ນນະ. ນີ້ ຍ່າງຫຼິ້ນໃນບ້ານນີ້ແຫຼະ ໄປໃສບໍ່ໄດ້. ອາຈານບີດາ ຄືວິຖີຊີວິດຢູ່ບ້ານນອກບ້ານນາກໍຊິມີປະມານນີ້ແຫຼະເນາະ ຊີວິດປະຈຳວັນຂອງອັນນັ້ນເນາະ. ຄືຄັນໄປໄຮ່ໄປສວນກັບມາແລ້ວກໍໃຫ້ອາຫານໝູ ໃຫ້ອາຫານເປັດ ໃຫ້ອາຫານໄກ່ ປະມານນີ້ ແລ້ວກໍແຕ່ງຢູ່ຄົວກິນ ແລ້ວກໍນອນ ແລ້ວກໍຕື່ນມາກໍໄປໄຮ່ໄປສວນອີກ ແບບນີ້ ວົງຈອນຊີວິດມັນຈະວົນວຽນຢູ່ປະມານນີ້ແຫຼະເນາະ. ນີ້ກໍໝູຂອງພີ່ສາວ ຕອນນັ້ນມີປະມານສາມຕົວ ກໍໃຊ້ງານສົບຂອງພໍ່ອີກສອງຕົວ ກໍເຫຼືອຕົວດຽວນີ້ເໝືອນກັນ. ຕົວນີ້ຈະເປັນຄອກໝູນະ ຈະເປັນຄອກໄກ່ ອັນນີ້ຈະເປັນຄອກນົກກະທາ ບໍ່ແມ່ນນົກກະທາ ນົກພິລາບ. ໃກ້ໆຈະມືດລະ ແລ້ວກໍມີໄກ່ ມີວົວ ນີ້ ແລ້ວກໍມີໝາ ສຸນັກນະ. ແລ້ວກໍຕົວນີ້ເມື່ອກ່ອນເຮົາລ້ຽງນົກເນາະ ລ້ຽງນົກ ແຕ່ວ່າຕອນນີ້ບໍ່ໄດ້ລ້ຽງລະ. ມາຂ້າງຫຼັງນີ້ກໍຈະເຫັນສັບປະລົດ ຫຼືວ່າໝາກນັດ ບັກສີດາ ແລ້ວກໍຢາກແນະນຳຕົວນີ້ ຄືຕົວນີ້ ໃບໝາກຍາວເນາະ. ໃບມັນສາມາດກິນໄດ້ ແລ້ວກໍໝາກມັນນະ ເວລາມັນເປັນໝາກມັນ ເຂົາຈະເອົາໄປເຮັດນ້ຳມັນເນາະ. ຕົວນີ້ກໍໄປເຮັດນ້ຳມັນ ກິນໃບມັນກັບລາບແບບນີ້ແຊບຄືກັນເດີຕົວນີ້ ແຕ່ວ່າຈະມີຢາງ. ແລ້ວກໍສຳລັບໃບນີ້ເນາະ ໃບບັກສີດານີ້ເຮົາຈະ ເວລາເຈັບທ້ອງ ເວລາເຈັບທ້ອງຊິຕົ້ມກິນ. ຕົວນີ້ເປັນຢາຄືກັນ ຂອງອາຄາ ແຕ່ບໍ່ຮູ້ວ່າຄົນເຜົ່າອື່ນເຂົາຈະໃຊ້ຄືກັນບໍ່. ມັນຊິບໍ່ມີຫຍັງຫຼາຍດອກ ສຳລັບຄລິບນີ້ເນາະ ເປັນຄລິບແບບບ້ານໆ ເພາະວ່າຫ່າງຫາຍໄປດົນນະ ກໍມາຖ່າຍແບບບັນຍາກາດບ້ານໆຍາມແລງໃຫ້ທຸກຄົນໄດ້ເຫັນກັນ. ອັນນີ້ກໍເປັນຫ້ອງນ້ຳຂອງພີ່ສາວ ບໍ່ວ່າຫ້ອງນ້ຳຈະເປັນຫ້ອງນ້ຳໃຊ້ງົບເທົ່າໃດເນາະ ຫຼືວ່າໃຊ້ແບບຫຼູສ່ຳໃດຫັ້ນນະ ສຸດທ້າຍແລ້ວເຮົາກໍໃຊ້ ບໍ່ຢາກເວົ້າ ແຕ່ວ່າຖ່າຍອອກຫັ້ນນະເນາະ ເໝືອນໆກັນແຫຼະຊີວິດເຮົາ. ຖ້າເຮົາ ເອົາຈຸດດ້ອຍຂອງເຮົາໄປປຽບທຽບກັບຄົນອື່ນຫັ້ນນະ ເຮັດໃຫ້ເຮົາບໍ່ມີຄວາມສຸກ. ເຮົາກໍຢູ່ກັບສິ່ງທີ່ເຮົາມີ ພໍໃຈກັບສິ່ງທີ່ເຮົາມີ ເຮົາກໍຫາຄວາມສຸກຈາກສິ່ງທີ່ເຮົາມີເນາະ. ຊີວິດກໍງ່າຍໆແບບນີ້ແຫຼະ ບໍ່ຕ້ອງຫຍຸ້ງຍາກມີຫຍັງຫຼາຍ. ອັນນີ້ກໍ ໂອ້ຍເນາະ ຈັ່ງແມ່ນບໍ່ສຸພາບສອງໂຕນີ້ ເຮັດຫຍັງກັນ. ບັນຍາກາດໝູ່ບ້ານທຸກຄົນເອີຍ ສຽງກໍຈະຮູ້ສຶກຄ່ອຍໆນິດໜຶ່ງ ຫວັງວ່າທຸກຄົນຊິບໍ່ລືມກັນເນາະ. ລໍຕິດຕາມໄດ້ ຕໍ່ໄປກໍຈະມີຄລິບ ຈະເຮັດຄລິບອອກມາເລື້ອຍໆເນາະ. ກິນເຂົ້າຈ້ຳເກືອມາຫຼາຍວັນລະ ຮູ້ສຶກວ່າຊຸດໂຊມ. ຄືກິນຜັກໄດ້ ກິນອັນນັ້ນໄດ້ ຄັນວ່າມີຄົນເອົາມາໃຫ້ກິນເນາະ ແຕ່ວ່າເຮົາຊິໄປເກັບກິນບໍ່ໄດ້ຫັ້ນນະ ຈັກເປັນຮີດຄອງ ຕາມຮີດຄອງ. ແຕ່ຕອນນີ້ກິນໄດ້ເນາະ ຕອນນີ້ກິນໄດ້ຢູ່ ຜັກແມ່ນຫຍັງຫັ້ນນະ ແຕ່ວ່າກິນເນື້ອບໍ່ໄດ້. ຄືປົກກະຕິເວລາເຂົ້າມາແບບນີ້ຈະເຫັນພໍ່ນັ່ງເກົ້າອີ້ຢູ່ຕົງນັ້ນເນາະ ຫຼືວ່າຕາມຈຸດນີ້ເນາະ ແລ້ວກໍຈັບບັ້ງນັ້ນນະ ບັ້ງຢາສູບ ແລ້ວກໍດູດຢາຢູ່. ແຕ່ວ່າ ນະ ຕອນນີ້ບໍ່ເຫັນ ມັນຈະເຫັນພາບ ແບບມັນຈະເຫັນພາບ ມັນຕິດຕານະ. ເພາະສະນັ້ນເວລາຂ້ອຍຢູ່ເຮືອນ ຖ້າບໍ່ຈຳເປັນແທ້ໆ ຂ້ອຍຊິນອນ ຂ້ອຍຊິບໍ່ຢູ່ ເພາະວ່າມັນເຫັນພາບນະ ບໍ່ຊ່າງອະທິບາຍຄືກັນທຸກຄົນ. ຫວັງວ່າທຸກຄົນ ຄົນທີ່ເຄີຍສູນເສຍ ໜ້າຈະເຂົ້າໃຈຄວາມຮູ້ສຶກນີ້ເນາະ. ງຽບເຫງົາອີ່ຫຼີ ເຫັນແບບທີ່ທີ່ເຂົາເຄີຍຢູ່ ເຫັນຂອງທີ່ເຂົາເຄີຍໃຊ້ ແລ້ວກໍມັນຈະເຫັນພາບນະ ແບບອະທິບາຍບໍ່ຖືກເນາະທຸກຄົນ. ຫວັງວ່າເຂົ້າໃຈ ແລ້ວກໍຫວັງວ່າທຸກຄົນຊິຕິດຕາມກັນຍາວໆໄປເນາະ. ອັນນີ້ກໍເປັນຂອງຝາກຈາກອັນນັ້ນ ພີ່ໆຄົນໄທ ພີ່ພັນກຽວນຸ້ຍເນາະ. ອັນນີ້ເພິ່ນກໍໃຊ້ຄືກັນ ເອົາມາຫຼາຍອັນ ເອົາຝາກໄປໃຫ້ເພິ່ນອັນໜຶ່ງລະ ອັນນີ້ກໍເກັບໄວ້. ໄປສະນີໄທ. ຕອນນີ້ເຮົາຈະມາຫຼັງບ້ານ ແລ້ວກໍຈະເກັບຜັກ ຜັກໝາກນອດນະ ບໍ່ຮູ້ວ່າພາສາໄທເອີ້ນແນວໃດ ໃບໝາກນອດກິນເນາະ ເພາະເຮົາກິນໄດ້ຜັກຊ່ວງນີ້ນະ. ໄກ່ ໄກ່ແມ່ກຳລັງຟັກຢູ່. ຈະເກັບເອົາໃບໝາກນອດໄປຕົ້ມກິນໂຕນີ້ເນາະ ຄືໂຕນີ້ໃບໝາກນອດ ເຄືອໂຕນີ້ ບໍ່ຮູ້ວ່າພາສາໄທເຂົາເອີ້ນແນວໃດ. ໂຕນັ້ນນະ ບໍ່ແມ່ນໃບ ໂຕນີ້ໃບມັນຕົ້ນ ໂຕນີ້ມັນຕົ້ນ ໂຕນັ້ນໝາກນອດ. ເຮົາຊິເກັບມັນ ຄື 2-3 ວັນແລກໆນີ້ກິນບໍ່ໄດ້ເລີຍ ກິນຫຍັງບໍ່ໄດ້ເນາະ ກິນເຂົ້າກັບຈ້ຳເກືອຢ່າງດຽວ ແມ່ກັບອັນນີ້ເນາະ ສຳລັບນ້ອງຊາຍກິນໄດ້. ໂອ້ ເຄືອມັນສູງໄປລະ ນີ້ຄືໂຕນີ້ເນາະ ໃບໝາກນອດ ເຄືອໝາກນອດນະ ບໍ່ຮູ້ວ່າພາສາໄທເອີ້ນແນວໃດ ຄັນຜູ້ໃດຮູ້ກໍບອກກັນໄດ້ ເປັນການຮຽນຮູ້ໄປພ້ອມເນາະ. ອາດຈະເກັບຍອດມັນໄປຕົ້ມກິນ ນີ້ ມັກແບບຂົມໆ. ນີ້ກໍພໍປູກໄວ້ ປູກຖິ້ມໄວ້ ເຫຼືອໄວ້ຄວາມຊົງຈຳເນາະທຸກຄົນ. ສູງໂພດ. ຊິບໍ່ເກັບຫຼາຍ ເກັບປະມານສີ່ຫ້າຍອດກໍພໍ ເພາະວ່າຂ້ອຍຊິເອົາໂຕນີ້ຊິໄປລວກ ແລ້ວກໍເຮັດແຈ່ວຂົມຫັ້ນນະ. ນີ້ ເຮັດແຈ່ວຂົມ ແຈ່ວເພຍ ແຈ່ວເພຍ. ນີ້ຊິບໍ່ມີຫຍັງຫຼາຍສຳລັບຄລິບນີ້ ເພາະວ່າຂ້ອຍຊິຖືໂອກາດນີ້ ຂອບໃຈທຸກຄົນທີ່ຄອຍຕິດຕາມ ຄອຍໃຫ້ກຳລັງໃຈຂ້ອຍມາຕະຫຼອດເນາະ. ຂອບໃຈທີ່ຢູ່ນຳກັນມາຕະຫຼອດ ແລ້ວກໍຫວັງວ່າທຸກຄົນຊິຢູ່ນຳກັນໄປນານໆເນາະ, ຕິດຕາມເລື່ອງລາວວິຖີຊີວິດ ການເປັນໄປຂອງຊີວິດຂອງຄົນຄົນໜຶ່ງນະ ໃນໝູ່ບ້ານໜຶ່ງ ໃນໃຈກາງຫຸບເຂົາ ທ່າມກາງທຳມະຊາດ. ຂໍໃຫ້ທຸກຄົນຕິດຕາມຍາວໆໄປ ເຖົ້າແກ່ ແກ່ເຖົ້າໄປນຳກັນເນາະທຸກຄົນເນາະ. ຫວັງວ່າທຸກຄົນຊິຢູ່ນຳກັນ. ໂອເຄ ສຳລັບຄລິບນີ້ກະຊິມີປະມານນີ້ເນາະ. ຄັນຜູ້ໃດມັກ ແລ້ວກໍຢ່າລືມກົດໄລ້ກົດຕິດຕາມຊ່ອງອາຄານ້ອຍ. ນີ້ໄດ້ສ່ຳນີ້ ຊິໄປເຮັດແຈ່ວ. ໝາກເຂືອຍັງບໍ່ທັນເປັນໝາກເທື່ອ. ນີ້ເປັນໝາກເຂືອ. ໂອເຄ ສຳລັບຄລິບນີ້ກະຄືຊິມີປະມານນີ້ເນາະ. ຄັນຜູ້ໃດມັກແລ້ວກໍຢ່າລືມກົດໄລ້ກົດຕິດຕາມຊ່ອງອາຄານ້ອຍ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ ແລ້ວກໍເວລາຂ້ອຍອັບເດດເລື່ອງລາວຊີວິດແມ່ນຫຍັງເນາະ ທຸກຄົນຈະໄດ້ຕິດຕາມ. ນີ້ແມ່ກຳລັງມ້ຽນຂີ້ເຫຍື້ອແມ່ນຫຍັງ ຫຼືວ່າຂະຫຍະທີ່ອັນເນາະ. ໂອເຄ ທຸກຄົນ ເຮົາເຈີກັນ. ສຽງມັນຈະຄ່ອຍໆນິດໜຶ່ງເດີ.